ເບິ່ງກ່ອນ ໜຳເຂົາເຈົ້ານະ ສະອອນເດ້ ສະອອນໜຳນີ້ແຫຼະ ສາມາດເຮັດນາໄດ້ເດ້ນີ້. ຕຳເຂົ້າ ຢູ່ນີ້ນີ້ແນ່ນອນຕ້ອງໄດ້ຕຳທຸກມື້ແຫຼະ ເນື່ອງຈາກວ່າມີໄຟຟ້າໃຊ້ ສັນຍານອິນເຕີເນັດນີ້ກໍມີແຖວ. ຊັກເຄື່ອງໃຫ້ລູກບໍ່ນີ້ ແມ່ນບໍ່? ພວກກອດ ພວກອາອ່ອນກ່ອນ. ອໍ ຊັກເຄື່ອງໃຫ້ລູກ. ເອົາ ຕອນນີ້ເຮົາໄດ້ເດີນທາງມາຮອດໝູ່ບ້ານນ້ອຍໆ ແລ້ວເດ້ ເຂົາເຈົ້າກໍມາລ້ຽງງົວແຖວນີ້ລະ. ບ້ານເຂົາເອີ້ນວ່າບ້ານລຶກລັບ ບ້ານພະລອງ ບ້ານປຣອງ ປຣອງ. ຄຳວ່າປຣອງ ປຣອງນີ້ແປຄວາມເຮົາກໍຄືປາຊິວເດ້ ເອີ້ນປາປຣອງ ປຣອງ ເຊຍປຣອງ ປະມານນີ້. ມາຮອດແລ້ວ ບ້ານລຶກລັບກາງພູເຂົານະ ເປັນບ້ານທີ່ມີໄຟຟ້າໃຊ້ເດີພີ່ນ້ອງເດີ. ຈອດລົດໄວ້ແຄມທາງນີ້ລະ ຢູ່ກັນກໍປະມານສາມສີ່ຫຼັງຄາເຮືອນປະມານນີ້ໄດ໋. ເຮົາມາພາທຸກຄົນທ່ຽວຊົມວິຖີຊີວິດຂອງຄົນບ້ານປ່າບ້ານດົງ ແຕ່ວ່າກໍມີເຮືອນແປ້ນຢູ່ສອງຫຼັງນີ້ລະ ໜຶ່ງ ສອງ ສາມ ສີ່ ມີຢູ່ກັນສີ່ຫຼັງຄາເຮືອນນີ້. ບ້ານພະລອງນີ້ສະດວກສະບາຍເດ້ ຖືວ່າເປັນບ້ານປ່າບ້ານດົງກໍຕາມ. ນີ້ ໜຳເຂົາເຈົ້ານີ້ ໂອ້ໂຫ ເຂົາເຈົ້າຈະເປັນທຶນສ່ວນໂຕຂອງເຂົາໄດ໋. ນີ້ ເຂົາຕໍ່ມາແຕ່ພູພຸ້ນແຫຼະ ປ່ອຍນ້ຳ. ອັນນີ້ຄືນ້ຳລິນ ເຂົາເອີ້ນວ່ານ້ຳລິນ ໄຫຼຕະຫຼອດເລີຍນະ. ນີ້ ສັດຕະທາດນີ້ ບ້ານປ່າບ້ານດົງ. ມີຄຶດມີຝັນວ່າຊິມີບ້ານຄົນຢູ່ນີ້. ໂອ້ ເຮືອນນີ້ກໍຢູ່ກັນ ອັນນີ້ຈະເປັນເຮືອນປູ່ເຮືອນຍ່າ ອັນນີ້ກໍຈະເປັນເຮືອນລູກຊາຍກັບລູກໃພ້ນີ້. ໂອ້ ເບິ່ງກ່ອນ ໜຳເຂົາເຈົ້ານະ ສະອອນເດ້ ສະອອນໜຳນີ້ແຫຼະ ສາມາດເຮັດນາໄດ້ເດ້ນີ້. ໄຫຼທາດນີ້ ສະດວກສະບາຍໃນການຊັກເຄື່ອງ ສະດວກສະບາຍໃນການອາບ. ເຈົ້າຊິກິນຊ່ຳໃດໜຳນີ້ ນີ້ ນີ້ ຝົນຟ້າຮັບຟ້າຢູ່ນີ້ເລີຍ. ໃນເມື່ອກ່ອນຈະເປັນນ້ຳໂຍກຢູ່ນີ້ ຈະສູບຈະໂຍກນ້ຳ. ບໍ່ໄດ້ ເຮືອນແບບດັ້ງເດີມ ດັ້ງເດີມນະ ຢູ່ກັນຫຼາຍຟ້າຫຼາຍປີແລ້ວລະຢູ່ນີ້. ມີເຮືອນແປ້ນຫຼັງໜຶ່ງ ອັນນັ້ນກໍປຸກໃໝ່ ສ້າງຄອບຄົວໃໝ່ກໍຢູ່ຫັ້ນ. ເອີຍ ຕຳເຂົ້າ ຢູ່ນີ້ນີ້ແນ່ນອນຕ້ອງໄດ້ຕຳທຸກມື້ແຫຼະ ເນື່ອງຈາກວ່າມີໄຟຟ້າໃຊ້ ສັນຍານອິນເຕີເນັດນີ້ກໍມີແຖວນີ້ ຖືວ່າເປັນໝູ່ບ້ານທີ່ຕັດຂາດຈາກໂລກພາຍນອກ. ຢູ່ກັນແບບນີ້ແຫຼະ ເວລາເຈັບເປັນອຸ່ນມາ ເຂົາກໍໄປທາງພຸ້ນແຫຼະ ທາງຊິຄ່ອຍມາພຸ້ນແຫຼະ ເດີນທາງເຂົ້າໄປຈຸດສຸມລະໂກ ເພາະວ່າຢູ່ພຸ້ນຈະມີໂຮງໝໍນ້ອຍນະ ໄປໃຊ້ບໍລິການຢູ່ພຸ້ນ ຫຼືຊິເດີນທາງໄປພະບັງກໍຍັງໄກທຸກຄົນ. ສ່ວນຫຼາຍເຂົາເຈົ້າກໍເຍົາເອົາ. ໂອ້ ອັນພ້ອຍໜຶ່ງ ອັນກໍກລອນີ້ເນາະ ເໜື່ອຍ ຕຳໄດ້ ໄດ້ສ່ຳນີ້ ຍໍຊະໄດ້ສະບາຍເລີຍ. ອັນນີ້ຄືຄວາມສາມາດຂອງເຂົາ ຈະແຕກຕ່າງນະຜູ້ຊາຍນະ ຜູ້ຊາຍຈະເຮັດຫຼິ້ນເຄື່ອງຫຼິ້ນຕ່າງໆ. ເອີ ຢາກຈ້າງຢູ່ ຍັງບໍ່ ນີ້ ຜູ້ເຖົ້ານີ້ເອົາຫຼານ. ອັນໃນມອມໜຶ່ງໃນເນາະ. ໂອ້ ເວລາແລ້ວ ແລ້ວເຂົາເຈົ້າຈະເອົາກະດົງເຄິ່ງມາກົບໄວ້ຈັ່ງຊີ້. ມີທ່າລະເຄິ່ງ ມີທ່າລະຟັດເດ້ນີ້. ອໍ ສະອອນແຕ່ນ້ຳໃສເນາະ ໄຫຼຕະຫຼອດປີເລີຍ. ໂອ້ ຢູ່ພຸ້ນນີ້ຈະເປັນອັນປ່າທີ່ວ່າພັກນາງເລີດ ພັກຄຳພູ ເປັນ ມັນເຮກໍມາເກັບກິນນຳ. ສາມຄົກ ກອກປະເນີຍປະໄນແຍະນັ້ນນະ ດົງທີໜຶ່ງ. ເອີ ຫຼາຍນະ. ອໍ ສາມສີ່ຫຼັງຄາເຮືອນມາຕຳນຳກັນຢູ່ນີ້ ຕຳກັນໄປນຳ ແລ້ວກະລົມກັນໄປນຳ. ຄັນຕຳເຮືອນເພື່ອເຮືອນມັນ ມັນກະມີໂມນປະມານນີ້ ມັນມີໄດ້ອາລົມ. ຕິງບຣູ ຕິງບຣູໜຶ່ງ ລ້ຽວໜຶ່ງ ກີ້ນະ. ເຮົາຈະເວົ້າພາສາເຂົາເຈົ້າແດ່ ແລ້ວກໍເວົ້າພາສາເຮົາແດ່. ຖ້າວ່າເວົ້າແຕ່ພາສາເຂົາເຈົ້ານີ້ ທ່ານຜູ້ຊົມຈະມີເຮົາເຈີ ແປໄດ້ຊ່ຳແປເດີທຸກຄົນ. ນີ້ເບິ່ງເອົາບັນດາສະເຂົາເຈົ້າລ້ຽງໄກ່ຢູ່ນີ້ກະ ລ້ຽງງົວລ້ຽງຄວາຍນະ. ມື້ນີ້ສາຍລົມຊິແຮງໆໄດ້ໜ້ອຍໜຶ່ງ. ຢູ່ນີ້ຈະມີໂຊນຜັກ ໂຊນໝາກແຕງ ເຂົາເຈົ້າກາເບກາເຟນະ ຢູ່ກັນແຄ່ສີ່ຫຼັງຄາເຮືອນເທົ່ານັ້ນໄດ໋. ນີ້ເດ້ ຍາມແລງມາເຂົາເຈົ້າກໍດັງໄຟຝີງຢູ່ນີ້ລະ ໄປຕັດເອົາໄມ້ປ້ອງ ໄມ້ພຸງໄມ້ພາງມາ ແລ້ວກໍສານກະດົງ ຟັດກະດົງເຄິ່ງ ເຄື່ອງມືອຸປະກອນທຸກຢ່າງທີ່ເຂົາເຈົ້າໃຊ້ນີ້ ເຂົາເຈົ້າເຮັດເອງ ສານເອງທັງນັ້ນ. ເຖິງວ່າເຮືອນນີ້ກະເສົານີ້ກະເປັນເສົາທີ່ເອົາຈັກມາເລີຍ ແລ້ວກະເປັນຍຸກໃໝ່ນະ. ໄດ້ເຮືອນຍຸກໃໝ່ ແຕ່ຝາແອ້ມຝາໄມ້ພຸງໄມ້ພາງ ຝາກະຕາດບ້ານເຮົາເອີ້ນນະ. ອັນນີ້ກໍຈະເປັນເຮືອນທີ່ເຂົາເຈົ້າຄອດລູກເດ້. ແມ່ຍິງຊົນເຜົ່ານີ້ ເຂົາເຈົ້າຈະຄອດລູກຢູ່ເຮືອນໃຫຍ່ບໍ່ໄດ້ ເຂົາເຈົ້າຈະມາຄອດລູກຢູ່ເຮືອນນ້ອຍໆຫຼັງນີ້ລະ. ຄອດລູກແລ້ວກະຢູ່ຄຳໄຟ ດັງຟືນດັງໄຟຢູ່ນີ້ໝົດ ຈົນພຸ້ນແຫຼະຢູ່ດີມີແຮງ ເຂົາເຈົ້າຈັ່ງລົງແຕ່ເຮືອນອັນນີ້ ແລ້ວກະໄປຜູກຄໍຕໍ່ແຫນຢູ່ເຮືອນໃຫຍ່ພຸ້ນນະ. ອັນນີ້ຄືວັດທະນະທຳຂອງເຂົານະ. ແຕ່ລະເຮືອນ ແຕ່ລະເຮືອນນີ້ຈະມີເຮືອນຕູບນ້ອຍສຳລັບຄອດລູກນະ. ເອົາ ເຮົາມາເບິ່ງເຮືອນຫຼັງນີ້ຄືກັນນະ. ພຸ້ນ ເຮືອນຫຼັງນີ້ກໍຢູ່ພຸ້ນ ອັນນີ້ກຳລັງເຮັດ ກຳລັງສ້າງຂຶ້ນມານະ. ເຮັດຢູ່ແຄມປ່າພຸ້ນໃດ໋. ເຮັດຢູ່ພຸ້ນນີ້ ເນື່ອງຈາກວ່າເຂົາເຈົ້າເລືອດຕົກຢາງອອກ ແລ້ວໃຫ້ມັນວິດແຕ່ເຮືອນ ເພາະວ່າເຂົາເຈົ້າເຊື່ອຖືຜີເດ້. ເອົາໄປປ່າຢູ່ພຸ້ນ ທໍ່ນ້ຳລິນເຂົາເຈົ້າຕໍ່ມາແຕ່ພຸ້ນ ໜ້າຈະພູຕົວນັ້ນລະ. ເອົາ ບ່ອນຢູ່ສະຖານທີ່ຂອງເຂົາ ຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂອ້ ພໍ່ຄ້າຊາວຂາຍກໍສ່ວນຫຼາຍກໍເປັນຊາວຫວຽດນາມ. ບ່ອນເກີດລູກເຂົາເດ້. ບ່ອນຄອດລູກ ເພາະວ່າມັນໄກຈາກໂຮງໝໍນະ. ຄັນມາແຕ່ໂຮງໝໍ ມາແຕ່ໂຮງໝໍນ້ອຍກໍຕາມ ມາແຕ່ສຸກສາລາໄປເກີດຢູ່ພຸ້ນກໍຕາມ ເຂົາເຈົ້າຕ້ອງໄດ້ມາຢູ່ຄຳໄຟ ບ່ອນທີ່ຂ້ອຍຖ່າຍໃຫ້ເບິ່ງລະພີ່ນ້ອງ. ນີ້ເລີ່ມຕົ້ນຟັດເດ້ ຈວາ ຈວາ ກໍຕຳແລ້ວເຂົາເຈົ້າຈະຟັດ. ອຸ້ມແລ້ວ ຫ້ຳນີ້ກໍໄປເກີໝູບາດນີ້ ເກີໝູ ເກີເປັດ ເກີໄກ່. ໂອ້ ຫຼານນ້ອຍຍັງຕຳຢູ່ ຕຶ້ມ ຕຶ້ມ ຊ່ອຍແມ່ໄດ້ດີຂະໜາດ. ກ້ອນບໍ່ລຳໃນ ກ້ອນບໍ່? ແຊມ ແຊມ. ອໍ ນ້ອງເຈົ້າ ລູກຫົວອະ. ເອົາ ຢູ່ໄປແບບໃຊ້ຊີວິດເພິ່ງທຳມະຊາດເປັນຫຼັກ ຫາກິນຕາມຫ້ວຍໜອງຄອງບຶງ ຕາມຂຸມໂບມ ຫາຊ້ອນປູຊ້ອນປາ. ຢູ່ແຕ່ລະໄໝ ໄປເລີຍ. ເບິ່ງວ່າໃສ່ນ້ຳນີ້ ລ້າງຜັກຫອມເປ. ຜັກຫອມເປມັນຈະເກີດເອງຕາມທຳມະຊາດນະ ເຈົ້າບໍ່ໄດ້ປູກແຖວນີ້. ໄລ່ທ່ານສາມາດເຮັດນາໄດ້ເລີຍ. ຈັ່ງຊີ້ແຫຼະ ການຊອກຢູ່ຫາກິນເຂົາເດ້. ອາຊີບສຳຮອງຂອງເຂົາຄືລ້ຽງສັດ ຢູ່ນຳງົວນຳຄວາຍ ປ່ອຍໄປຕາມພູສູງພຸ້ນລະ ຮອດຍາມເຊົ້າມັນຈະລົງມາເອງ. ຢູ່ແບບນີ້ແຫຼະ ຕັດຂາດຈາກໂລກພາຍນອກ. ຈານດາວທຽມ ໂທລະທັດ ທີວີ ບໍ່ໄດ້ເບິ່ງ ສັນຍານໂທລະສັບບໍ່ມີ ບໍ່ໄດ້ເບິ່ງໂລກອິນເຕີເນັດຕ່າງໆ. ເວລາເຈັບເປັນອຸດມາ ມີແຕ່ຂີ່ລົດໄປຢາມຍາດຕິພີ່ນ້ອງ ໄປຫາກັນຢ່າງດຽວ ຕິດຕໍ່ສື່ສານກັນໂດຍການໄປການມາ. ບັນຊວນເອີຍ ອໍ ກີ້ ບອກກ້ອງທາງສະແງດເນາະ. ເດ້ ເຈົ້າຂອງ ອ້າຍໃຫຍ່ເພິ່ນ ຄັກເນາະ. ເດ້ ໂງ່ເຂົາເຈົ້ານະ ຕອນເຊົ້າມັນຈະລົງມາເອງ. ແມ່ຕູ້ມັນກໍໄປລ້ຽງໂງ່. ຜູ້ເຖົ້ານີ້ກໍຈະຢູ່ເຮືອນເອົາຫຼານໄດ໋. ໝູ່ບ້ານນີ້ເປັນໝູ່ບ້ານທີ່ມີວິວທຳມະຊາດອ້ອມຮອບເລີຍ. ພູມສັນຖານຂອງໝູ່ບ້ານ. ເນື້ອທີ່ທຳການຜະລິດມີອຶດທຸກຄົນ ຫຼາຍ. ເຫັນບໍ່ນີ້ ເຮືອນແບບດັ້ງເດີມຂອງບູຮານ ບູຮານດັ້ງເດີມຂອງຊົນເຜົ່າຕຣີເນາະ. ເຂົາເຈົ້າຈະເຈາະປະຕູ. ກິນເຂົ້າບໍ່? ເຊີນແຊບເຮີ້ຍ. ໂອ້ ປູກຜັກປູກໝາກແຕງໄດ້ສະບາຍແຖວນີ້ ອຸດົມສົມບູນນະແຖວນີ້. ເບິ່ງເນື້ອທີ່ທຳການຜະລິດ ເນື້ອທີ່ລ້ຽງສັດຂອງເຂົາຫຼາຍ ອ້ອມຮອບນະ ປ່ອຍງົວປ່ອຍຄວາຍໄປລ້ຽງຢູ່ພຸ້ນລະ. ມັນຄືເສດຖະກິດຂອງເຂົາ ທະນາຄານສ່ວນໂຕຂອງເຂົາເຈົ້າ. ແຕ່ເຂົາເຈົ້າກໍມີອັນນັ້ນໄດ໋ນີ້ ມີໂຄງການວິດຖ່າຍທີ່ຈະເອົາມາໃຫ້ເຂົາເຈົ້າລະ ມາພີ້ໄດ໋. ເຫັນທໍ່ເລ່ນໆນີ້ ຈະແມ່ນທໍ່ຂອງໂຄງການທີ່ຈະລະດົມເຂົາເຈົ້າ ປຸກລະດົມຂົນຂວາຍເຂົາເຈົ້າ ເຮີມີວິດຖ່າຍນະ. ອັນນີ້ຈະເປັນເຮືອນແປ້ນນີ້ຫຼັງໜຶ່ງນະ ສານຝາກະແຕະຝາກະຕານອ້ອມໄວ້ ນັ້ນຄືອັນທີໜຶ່ງຄືຢ້ານໄກ່ຮືນເຮືອນນີ້ ນອກຈາກລ້ຽງງົວລ້ຽງຄວາຍລ້ຽງແບ້ໄປນຳ. ອໍ ເດ້ ມີຕົ້ນໄມ້ ມີຕົ້ນໄມ້ໄຮ່ຕັ້ງຢູ່ກາງໝູ່ບ້ານ. ແບ້ຫຼາຍເນາະ ຊື່ອຸ້ຍເນາະ ແບ້ເນາະ ແບ້ເຍົາ. ອໍ ແບ້ເຍົາລະຄືແບ້ຂອງຄົນອື່ນ. ອໍ ນີ້ ເຂົາເຈົ້າລ້ຽງແບ້ຈັ່ງຊີ້ນະ ທຸກໆຫຼັງຄາເຮືອນຈະມີແບ້. ອັນນີ້ກໍເປັນຄອບຄົວໜຶ່ງນີ້ ພໍ່ແມ່ຢູ່ພີ້ ແລະ ລູກໃພ້ກັບລູກຊາຍຢູ່ໃນນີ້ໄດ໋. ເຮືອນຫຼັງນີ້ປຸກມາໄດ້ຫຼາຍຟ້າຫຼາຍປີແລ້ວນະ ຕັ້ງແຕ່ຂ້ອຍທ່ຽວໄປທ່ຽວມາ. ໂອ້ ກົກໄມ້ໄຮ່ ເປັນໄມ້ ຕົ້ນໄມ້ໄຮ່ຮົ່ມນະ ເຂົາເຈົ້າຈະຕັດເອົາໄມ້ໄຮ່ ເຂົາຈະນິຍົມປູກເດ້. ສະບາຍ ຖ້າວ່າຢູ່ປ່າຢູ່ດົງ ໂອ້ໂຫ ນົກເປົ່າມາກິນເລີຍ. ຢູ່ກັນຈັ່ງຊີ້ລະທຸກຄົນ ແບບສະບາຍໆ ເຖິງວ່າມີສັນຍານອິນເຕີເນັດກໍຕາມ ເຂົາເຈົ້າກໍຢູ່ກັນແບບສຽບສຸກນະ ໜຶ້ງເຂົ້າໜຶ້ງນ້ຳຢູ່ພີ້ ລູກຊາຍລູກໃພ້ນອນຢູ່ພີ້ ບາງຄົນກໍເອົາເຂົ້າໄວ້ຢູ່ພີ້ນຳ ບາງຄົນກໍເອົາເຂົ້າໄວ້ຢູ່ພີ້ນຳ. ເຫັນບໍ່ ເຂົາເຈົ້າສານກະດາດຂັງໄວ້ໃນ ຢ້ານໄກ່ຫຶນນະ. ນີ້ຄືໄອເດຍຂອງເຂົາເຈົ້າ ຢູ່ກັນແບບນີ້ເລີຍ. ອາກາດໜາວໆນະແຖວນີ້ ລົມເຢັນໂຈ້ຍໆ. ພຸ້ນຈະເປັນສວນກ້ວຍ ສວນມະນັດມະເນເຂົາເຈົ້າ ສວນຢາງບົງ ເຈີ ເຈີ ສວນເຂົາກິນເຂົ້າເດ້ ຈະໂດຍແມ່ນນະ ກິນເຂົ້າ. ການຫາຢູ່ຫາກິນຂອງເຂົາກໍຄືຫາປູຫາປາ ຮອດຍາມໜໍ່ໄມ້ ກິນໜໍ່ໄມ້ແລ້ວ ມີແຕ່ປ່າໄມ້ໄຫຼທັງໝົດແຖວນີ້. ແວ່ໂຕຕາຈານີ້ ອານກະສູບ ໂອ້ ຕົ້ມນ້ຳຜັກ ອານກະສູບນີ້ລ້ຽງແມວພ້ອມໄດ໋. ເອົາ ອັນນີ້ຄືໜ້າທີ່ຂອງລູກສະໃພ້ ຕ້ອງໄດ້ເຮັດແຕ່ງຢູ່ຄົວກິນເດ້. ຟືນທີ່ເຂົາເຈົ້າເອົາມານີ້ ທະຢາງບົງຂາຍເປີະມັນແລ້ວກະ ໄມ້ມັນນີ້ເອົາມາລຳຕົ້ນ ມາໄວ້ເຮັດຟືນ. ໂອ້ໂຫ ຜູກເປນອນຍາມກາງຄືນຄັກຂະໜາດເລີຍນີ້ ເໝາະສຳລັບແຄມປິງ. ບ້ານເຕະມາ ບ້ານແບະ ໂອ້ ໄປເລີຍ ປັ້ນເຈິມໄໝເນາະ. ຊັກເຄື່ອງໃຫ້ລູກບໍ່ນີ້ ແມ່ນບໍ່? ພວກກອດ ພວກອາໂອນກ່ອນ. ອໍ ຊັກເຄື່ອງໃຫ້ລູກ. ເດ້ ມັນສະບາຍໄດ໋ ມັນຄືນ້ຳມັນໄຫຼແຮງ ເຮັດພີ້ເລີຍກໍໄດ້ ເຮັດນາກໍໄດ້ ຊັກເຄື່ອງກໍງ່າຍ. ເດ້ ອັນນີ້ຄືໜ້າທີ່ຂອງຜູ້ເປັນແມ່ ຊີ້ແຫຼະ ຢູ່ບ້ານປ່າບ້ານດົງພີ່ນ້ອງ ໄດ້ອາບນ້ຳສະອາດຄືກັນນະ ແບບດຽວກັບນ້ຳປະປາຢູ່ແຖວໃນເມືອງ ແລ້ວເປີດຈາກໆເລີຍ ແຕ່ວ່າຢູ່ນີ້ ນີ້ແຫຼະວິຖີຊີວິດຂອງຄົນບ້ານປ່າບ້ານດົງທຸກຄົນນີ້ ວິດລະດູການນີ້ ເຂົາເຈົ້າກໍໄປຖາງໄຮ່ໄດ໋ ຖາງໄຮ່ ສັກໄຮ່ ນຳໄຮ່ ເສຍຫຍ້າແຫຼະ ເຂົາເຈົ້າມີເວລາພັກຜ່ອນປະມານ 2 ເດືອນສ່ຳນັ້ນນະ ສະເພາະຄົນຢູ່ເຂດນີ້. ຄັນວ່າຫຍັບອອກໄປແຖວຈຸດສຸມລະໂກນີ້ ໂອ້ໂຫ ລົກມັນຕົ້ນຕະຫຼອດເລີຍ ເສຍຫຍ້າມັນຕົ້ນນະ. ໂອເຄທຸກຄົນນີ້ ອັນນີ້ຄືພາບບັນຍາກາດການດຳລົງຊີວິດຢູ່ທີ່ບ້ານປຣອງນະ ເຂົາເອີ້ນບ້ານປຣອງ ມີພຽງແຕ່ຄອບຄົວໃຫຍ່ໆເລີຍ ແມ່ນມີແຕ່ສີ່ຄອບຄົວເທົ່ານັ້ນທຸກຄົນນະ. ມີຄອບຄົວພໍ່ ຄອບຄົວແມ່ເດ້ ແລ້ວຫຼັງເຮືອນນ້ອຍໆຕິດຕໍ່ກັນກໍເປັນຄອບຄົວລູກນະ ແຕ່ງຢູ່ຄົວກິນຢູ່ນຳກັນ ເພາະວ່າປະເພນີຂອງ ຫຼືວັດທະນະທຳຂອງຊົນເຜົ່າບຣູນີ້ ເຂົາເຈົ້າຕ້ອງ ລູກແຕ່ງງານແລ້ວຕ້ອງໄດ້ເຮັດເຮືອນ ນ້ອຍໆ ຕໍ່ອອກມາອີກນະ. ເຂົາເຈົ້າຕ້ອງໄດ້ ບ່ອນຫຼັບນອນ ເຂົາເຈົ້າຕ້ອງມີເຮືອນຕ່າງຫາກນະ ແລະ ແຕ່ວ່າແຕ່ງຢູ່ຄົວກິນ ກິນນຳກັນ. ມີມີໂທລະສັບໃຊ້ດອກແຖວນີ້ ມີມີສັນຍານອິນເຕີເນັດ ມີມີສັນຍານໂທ ແລ້ວກໍມີມີໄຟຟ້າພ້ອມ ເຂົາເຈົ້າໃຊ້ໜ້າຈະເປັນໄຟໂຊລາເຊວນະ. ແລ້ວກະໄຕ້ດອກໄຟນະ ດອກໄຟ ບາງຄົນກະຊື້ດອກໄຟມາ ຫຼືໝໍ້ໄຟນະ ສາກໃນແສງຕາເວັນນີ້ແຫຼະນະ. ໃນປີກ່ອນໆ ເຂົາເຈົ້າຈະໃຊ້ໄດນ້ຳຕົກ ອັນນີ້ມັນໄກຫ້ວຍທຸກຄົນ. ຜູ້ບາງຄົນກິນ ສ່ວນຫຼາຍກະກິນເຂົ້າແລງຕາເວັນ ແລ້ວກະຄ່ຳມາແລ້ວກະຄືເຮົານອນຢ່າງດຽວ. ໜຶ່ງມາອາກາດມັນໜາວເດ້ແຖວນີ້ນະ ເວລາເຈັບເປັນອຸ່ນ ເຂົາເຈົ້າກໍເດີນທາງໄກເຕີບໄດ໋ ຄືສຸຂ້ອຍມາແຫຼະ ເຂົາໄປປະມານ 20 ປາຍກິໂລ ເພື່ອຊິຮອດໂຮງໝໍນ້ອຍ. ສ່ວນຫຼາຍກໍເຍົາກ່ອນ ເຮັດພິທີກຳຂອງເຂົາລະ ເຍົາລ້ຽງຜີລະ ເພາະວ່າຊົນເຜົ່າບຣູນີ້ເຊື່ອຖືຜີເດ້. ເອົ້າ ອັນນີ້ເອົາບ້ານລຶກລັບ ບ້ານນ້ອຍໆ ຕັ້ງຢູ່ປ່າມາຝາກພໍ່ແມ່ພີ່ນ້ອງວ່າເຂົາຢູ່ໃນເລີຍ ສະດວກສະອອນ ແຕ່ວ່າຄືນ້ຳໃສເຂົາເຈົ້ານະ. ເອົ້າ ບັດນີ້ບ່າວສະຫອງຊິເດີນທາງໄປໝູ່ບ້ານຕໍ່ໄປ ພາບ່າວໃຈເລາະທ່ຽວຊົມວິຖີຊີວິດໄປເລື້ອຍໆ ທຸກຄົນ. ເອົ້າ ຈົນອອກຮອດຜາບັງພຸ້ນລະ ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ.